ສະບາຍດີບັນດາທ່ານ, ມື້ນີ້ຖືວ່າເປັນໂອກາດດີເນາະ ທີ່ຂ້າພະເຈົ້າມີໂອກາດນະ, ມື້ນີ້ຂ້າພະເຈົ້າຈະມາແນະນຳສາມຢ່າງ ຫຼືວ່າສາມຂັ້ນຕອນທີ່ຕ້ອງດຳເນີນກ່ອນຍື່ນຄຳຮ້ອງຟ້ອງຕໍ່ສານເນາະ. ໂຕນີ້ຖືວ່າກ່ອນທີ່ວ່າເຮົາຈະຍື່ນຄຳຮ້ອງຕໍ່ສານ ເຮົາຕ້ອງດຳເນີນສາມຂັ້ນຕອນໂຕນີ້ກ່ອນ. ຖ້າບໍ່ດຳເນີນ ຖືວ່າໄປຍື່ນຄຳຮ້ອງຕໍ່ສານ, ສານອາດຈະບໍ່ຮັບຄຳຮ້ອງຟ້ອງຂອງເຮົາມາພິຈາລະນາເນາະ. ເຊິ່ງໂຕນີ້ເນາະ ໃນກໍລະນີທີ່ວ່າເຮົາມີບຸກຄົນອື່ນເນາະ ໄດ້ມາສ້າງຄວາມເສຍຫາຍໃຫ້ແກ່ຕົນເອງ ຫຼືວ່າມາໂຕ້ແຍ່ງສິດ ຫຼືວ່າລະເມີດສິດຂອງຕົນເອງແລ້ວນັ້ນ ຕົນເອງຕ້ອງດຳເນີນຕາມສາມຂັ້ນຕອນດັ່ງນີ້ເນາະ. ໜຶ່ງ ຖືວ່າຕ້ອງ ກ່ອນອື່ນເຮົາຕ້ອງດຳເນີນການແກ້ໄຂໃນຖານະພີ່ນ້ອງກ່ອນເນາະ. ໂດຍສະເພາະຕ້ອງສະເໜີຫາຫົວໜ້າຊິງເຊົາ ຫຼືວ່າພີ່ນ້ອງຂອງທັງສອງຝ່າຍ ຂອງຝ່າຍເຮົາ ແລະ ຂອງຝ່າຍເຂົາແດ່ເນາະ ມາທຳການໄກ່ເກ່ຍ ຫຼືວ່າປະນີປະນອມກ່ອນເນາະ. ຖ້າຫາກວ່າຕົກລົງກັນໄດ້ ກໍຍິ່ງເປັນການດີ, ຖ້າຫາກຕົກລົງກັນບໍ່ໄດ້ ຫຼືວ່າຕົກລົງກັນໄດ້ສ່ວນໃດສ່ວນໜຶ່ງນະ, ສິ່ງທີ່ດີຕ້ອງໄດ້ສ້າງເປັນບົດບັນທຶກ ເປັນລາຍລັກອັກສອນນະ ໄວ້ກ່ອນ. ດັ່ງນັ້ນ ຖ້າຫາກວ່າບັນຫາໃດທີ່ວ່າຕົກລົງກັນບໍ່ໄດ້ແລ້ວ ຄູ່ຄວາມບໍ່ພໍໃຈແລ້ວນະ ຈຶ່ງສະເໜີຫາອຳນາດການປົກຄອງບ້ານເພື່ອທຳການແກ້ໄຂ ແລະ ພິຈາລະນາໄປຕາມຂັ້ນຕອນ. ແລະ ຂັ້ນຕອນທີສອງນັ້ນ ຫຼືວ່າອັນທີສອງນັ້ນ ຄືຕ້ອງດຳເນີນການແກ້ໄຂ ໄກ່ເກ່ຍຂັ້ນບ້ານກ່ອນ. ໂດຍສະເພາະຜູ້ທີ່ຍັງບໍ່ພໍໃຈ ຫຼືວ່າໂຈດຫັ້ນແຫຼະເນາະ ຕ້ອງໄດ້ຂຽນຄຳຮ້ອງ ຫຼື ຄຳຮ້ອງຂໍ ຫຼືວ່າໃບສະເໜີໄປຫາຄະນະໜ່ວຍໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານ ເພື່ອພິຈາລະນາເນາະ ຕາມຂັ້ນຕອນນະ. ໂຕນີ້ໂດຍສະເພາະແມ່ນໄດ້ກຳນົດຢ່າງຈະແຈ້ງ ກ່ຽວກັບຂັ້ນຕອນໃນການດຳເນີນການໄກ່ເກ່ຍຂັ້ນບ້ານນັ້ນ ໄດ້ລະບຸໄວ້ໃນດຳລັດວ່າດ້ວຍການແກ້ໄຂຂໍ້ຂັດແຍ່ງຂັ້ນບ້ານ ສະບັບເລກທີ 626 ເນາະ ທັບ ລບ ລົງວັນທີ 22 ຕຸລາ 2021 ເນາະ. ໂດຍສະເພາະໃນມາດຕາທີ 15 ກໍໄດ້ກຳນົດປະເພດຂໍ້ຂັດແຍ່ງເນາະ ມີຄື ໜຶ່ງ ຂໍ້ຂັດແຍ່ງກ່ຽວກັບສາຍພົວພັນທາງແພ່ງ, ສອງ ຂໍ້ຂັດແຍ່ງກ່ຽວກັບສາຍພົວພັນທາງການຄ້າ, ສາມ ຂໍ້ຂັດແຍ່ງກ່ຽວກັບສາຍພົວພັນທາງຄອບຄົວ, ສີ່ ຂໍ້ຂັດແຍ່ງກ່ຽວກັບສິ່ງແວດລ້ອມນະ, ຫ້າ ຂໍ້ຂັດແຍ່ງກ່ຽວກັບແຮງງານ, ຫົກ ການກະທຳຜິດທາງອາຍາ, ເຈັດ ການກະທຳຜິດຂອງເດັກເນາະ. ໂຕນີ້ການກະທຳຜິດທາງອາຍາ ຫຼື ການກະທຳຜິດຂອງເດັກນັ້ນ ທາງອາຍານັ້ນຈະເປັນການກະທຳຜິດທາງເບົາບາງຫັ້ນແຫຼະເນາະ ແລະ ການກະທຳຜິດຂອງເດັກນັ້ນ ທີ່ນຳມາໄກ່ເກ່ຍຂັ້ນບ້ານນັ້ນ ຖືວ່າເປັນການກະທຳຜິດທີ່ວ່າເດັກໄປກະທຳຜິດໃສ່ຜູ້ອື່ນ ຫຼື ສ້າງຄວາມເສຍຫາຍແກ່ຜູ້ອື່ນເນາະ. ໂຕນີ້ຕ້ອງໄດ້ດຳເນີນການແກ້ໄຂຢູ່ຂັ້ນບ້ານກ່ອນເນາະ. ຢ່າງທີສາມ ຫຼືວ່າຂັ້ນຕອນທີສາມນັ້ນ ຕ້ອງໄດ້ດຳເນີນການແກ້ໄຂທາງບໍລິຫານເນາະ ເປັນຕົ້ນແມ່ນຈາກຫ້ອງການຍຸຕິທຳ ຈາກບ້ານບໍ່ແລ້ວ ຫຼືວ່າສະເໜີຫາຫ້ອງການຍຸຕິທຳ ແຕ່ວ່າຫ້ອງການຍຸຕິທຳບໍ່ຮັບນະ ຖືວ່າສະເໜີຫາສານເລີຍເນາະ ໂຕນີ້ເນາະ ຫຼືວ່າສະເໜີຫາອົງການທີ່ກ່ຽວຂ້ອງນັ້ນຫາພິຈາລະນາເນາະ. ໂຕນີ້ຖືວ່າເປັນກໍລະນີທີ່ວ່າເປັນຂໍ້ຂັດແຍ່ງກ່ຽວກັບທີ່ດິນ ຫຼືວ່າຂໍ້ຂັດແຍ່ງກ່ຽວກັບແຮງງານເນາະ. ຄືກໍລະນີທີ່ວ່າເປັນຂໍ້ຂັດແຍ່ງກ່ຽວກັບທີ່ດິນນັ້ນ ຕາມກົດໝາຍວ່າດ້ວຍທີ່ດິນສະບັບເລກທີ 70 ເນາະ ທັບ ສພສ ລົງວັນທີ 21 ມິຖຸນາ 2019 ໃນມາດຕາ 161 ອັນນັ້ນໄດ້ລະບຸກ່ຽວກັບການແກ້ໄຂບັນຫາທີ່ມີລັກສະນະທາງບໍລິຫານກ່ຽວກັບທີ່ດິນເນາະ ໄດ້ລະບຸວ່າ ການແກ້ໄຂບັນຫາທີ່ມີລັກສະນະທາງບໍລິຫານກ່ຽວກັບທີ່ດິນ ແມ່ນການແກ້ໄຂບັນຫາກ່ຽວກັບການນຳໃຊ້ທີ່ດິນໂດຍບໍ່ໄດ້ຮັບອະນຸຍາດ, ບໍ່ຖືກຕ້ອງຕາມເປົ້າໝາຍ, ບໍ່ນຳໃຊ້ທີ່ດິນຕາມກຳນົດເວລາພາຍຫຼັງທີ່ໄດ້ຮັບມອບ, ບໍ່ເສຍອາກອນ, ຄ່າທຳນຽມການນຳໃຊ້ທີ່ດິນ, ເຂດແດນ ແລະ ບັນຫາທີ່ດິນອື່ນທີ່ມີລັກສະນະບໍລິຫານຕາມກົດໝາຍ. ບັນຫາທີ່ມີລັກສະນະບໍລິຫານກ່ຽວກັບທີ່ດິນ ເກີດຂຶ້ນຢູ່ທ້ອງຖິ່ນໃດ ຫຼື ຂະແໜງການໃດ ແມ່ນໃຫ້ຫ້ອງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມຂັ້ນເມືອງ ຮ່ວມກັບຂະແໜງການທີ່ຄຸ້ມຄອງການນຳໃຊ້ທີ່ດິນນັ້ນ ເປັນ ປັນເຈົ້າການຄົ້ນຄວ້າ ແລະ ແກ້ໄຂກ່ອນ, ໂດຍໃຫ້ເກັບກຳຂໍ້ມູນຢ່າງລະອຽດ ແລະ ປະສານສົມທົບກັບຂະແໜງການທີ່ກ່ຽວຂ້ອງ ແລະ ອົງການປົກຄອງບ້ານບ່ອນທີ່ດິນນັ້ນຕັ້ງຢູ່, ແລ້ວສະເໜີຫາອົງການປົກຄອງຂັ້ນເມືອງເປັນຜູ້ຕົກລົງຕາມກົດໝາຍ. ໃນກໍລະນີຝ່າຍໃດຝ່າຍໜຶ່ງຫາກບໍ່ພໍໃຈຕໍ່ການຕົກລົງແກ້ໄຂບັນຫາທີ່ມີລັກສະນະທາງບໍລິຫານກ່ຽວກັບທີ່ດິນດັ່ງກ່າວ, ກໍມີສິດສະເໜີໃຫ້ອົງການປົກຄອງຂັ້ນແຂວງເປັນຜູ້ຄົ້ນຄວ້າ, ກວດກາ ແລະ ແກ້ໄຂບັນຫາດັ່ງກ່າວຕາມກົດໝາຍ, ໂດຍສະເພາະພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມຂັ້ນແຂວງເປັນໃຈກາງ, ປະສານສົມທົບກັບພະແນກການ ແລະ ອົງການປົກຄອງຂັ້ນເມືອງທີ່ກ່ຽວຂ້ອງ. ຖ້າຝ່າຍໃດຝ່າຍໜຶ່ງຫາກຍັງບໍ່ພໍໃຈຕາມການຕົກລົງແກ້ໄຂນັ້ນ, ອົງການປົກຄອງຂັ້ນແຂວງຕ້ອງແຈ້ງໃຫ້ຄູ່ກໍລະນີເປັນລາຍລັກອັກສອນ ນຳບັນຫາດັ່ງກ່າວໄປຮ້ອງຟ້ອງຕໍ່ສານປະຊາຊົນເພື່ອພິຈາລະນາຕັດສິນຕາມກົດໝາຍ. ຖືວ່າກ່ອນທີ່ວ່າສານຈະຮັບເອົາຄຳຮ້ອງຟ້ອງກ່ຽວກັບທີ່ດິນນັ້ນມາພິຈາລະນາ, ກໍຕ້ອງໄດ້ຮັບການແກ້ໄຂທາງຂັ້ນບ້ານ, ທາງຂັ້ນຫ້ອງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມເມືອງ ແລະ ທາງຫ້ອງການ ແລະ ພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງເນາະ. ຖືວ່າຕົວນີ້ຕ້ອງໄດ້ຜ່ານມາ, ສານຈຶ່ງຮັບເອົາມາພິຈາລະນາເນາະ. ຕົວນີ້ຖືວ່າເປັນອີກບັນຫາໜຶ່ງ. ແລະ ສ່ວນກໍລະນີທີ່ວ່າເປັນຄະດີແຮງງານ ທີ່ວ່າເກີດຂຶ້ນນັ້ນ ຕ້ອງໄດ້ດຳເນີນການແກ້ໄຂຢູ່ໃນຫ້ອງການແຮງງານ ຫຼືວ່າພະແນກແຮງງານກັບສະຫະພັນກຳມະບານເມືອງ ແລະ ສະຫະພັນກຳມະບານແຂວງເນາະ. ແລະ ພາຍຫຼັງທີ່ວ່າເຮົາດຳເນີນໄປຕາມສາມຂັ້ນຕອນນັ້ນແລ້ວ, ຖ້າຫາກບໍ່ສາມາດແກ້ໄຂໄດ້ເນາະ, ຜູ້ກ່ຽວ ຫຼືວ່າຜູ້ທີ່ວ່າບໍ່ພໍໃຈນັ້ນ ຈຶ່ງມາຍື່ນຄຳຮ້ອງຟ້ອງຢູ່ສານປະຊາຊົນເນາະ ທີ່ກ່ຽວຂ້ອງ ເປັນຕົ້ນແມ່ນສານປະຊາຊົນເຂດແມ່ນມູນຄ່າ 300 ລ້ານລົງມາ. ຖ້າຫາກວ່າໄກ 300 ລ້ານຂຶ້ນໄປ ແມ່ນຍື່ນຄຳຮ້ອງຟ້ອງຢູ່ສານປະຊາຊົນແຂວງທີ່ກ່ຽວຂ້ອງເນາະ. ແຕ່ວ່າໃນກົດໝາຍວ່າດ້ວຍການດຳເນີນຄະດີແພ່ງນັ້ນ ເພິ່ນກຳລັງປັບປຸງ ໃນສະພາແຫ່ງຊາດຮັບຮອງແລ້ວ, ແຕ່ວ່າຍັງບໍ່ທັນເຜີຍແຜ່ນະ, ເຊິ່ງໄດ້ກຳນົດສິດອຳນາດຂອງສານປະຊາຊົນເຂດນັ້ນເປັນມູນຄ່າ 1 ຕື້ລົງມາເນາະ ແລະ ສານປະຊາຊົນແຂວງນັ້ນຖືວ່າມູນຄ່າ 1 ຕື້ຂຶ້ນໄປ. ແຕ່ວ່າຕົວນີ້ຖືວ່າຍັງບໍ່ທັນມີຜົນບັງຄັບນຳໃຊ້ໃນປັດຈຸບັນເນາະ. ຫຼັງຈາກທີ່ວ່າມີຜົນບັງຄັບແລ້ວ ທາງເຮົາຈະໄດ້ນຳມາເຜີຍແຜ່ຕື່ມອີກເນາະ. ພາຍຫຼັງທີ່ວ່າເຮົາມາຍື່ນຄຳຮ້ອງຟ້ອງຈາກສານປະຊາຊົນທີ່ກ່ຽວຂ້ອງມາຂຽນຕາມແບບຟອມ ແບບພິມ ຫຼືວ່າແບບຟອມຂອງສານແລ້ວ, ເຮົາຈະປະກອບຂໍ້ມູນຫຼັກຖານນະທີ່ກ່ຽວຂ້ອງ ພ້ອມທັງຄັດຕິກບົດບັນທຶກການໄກ່ເກ່ຍແຕ່ລະຂັ້ນນັ້ນ ໄປຍື່ນຕໍ່ສານເພື່ອພິຈາລະນາຕາມກົດໝາຍເນາະ. ຕົວນີ້ຖືວ່າຈຳເປັນແລະນະ ຕ້ອງໄດ້ດຳເນີນຕາມນັ້ນ. ແລະ ເຫດຜົນທີ່ວ່າເຮົາຕ້ອງໄດ້ດຳເນີນໄປຕາມສາມຂັ້ນຕອນນີ້ກ່ອນ ເນື່ອງຈາກວ່າກົດໝາຍວ່າດ້ວຍການດຳເນີນຄະດີແພ່ງ ສະບັບປັບປຸງ ສະບັບເລກທີ 13/ສພຊ ລົງວັນທີ 4 ກໍລະກົດ 2012 ນັ້ນ ໃນມາດຕາ 198 ເນາະ ໄດ້ກຳນົດວ່າຄະດີທີ່ຈຳເປັນຕ້ອງໃຫ້ມີການໄກ່ເກ່ຍກ່ອນຍື່ນຄຳຮ້ອງຟ້ອງຕໍ່ສານມີດັ່ງນີ້. ໜຶ່ງ, ຄະດີກ່ຽວກັບກຳມະສິດສັດ, ການຂໍທານຜ່ານ, ສາຍພົວພັນຜົວເມຍ ແລະ ຄະດີບໍ່ມີມູນຄ່າສູງ. ສອງ, ຄະດີກ່ຽວກັບສິດນຳໃຊ້ທີ່ດິນ, ຄະດີການຄ້າ ແລະ ຄະດີດິນ. ສາມ, ຄະດີກ່ຽວກັບແຮງງານ, ຄະດີສາຍພົວພັນທາງດ້ານບໍລິຫານເນາະ. ເມື່ອທຳການໄກ່ເກ່ຍຄູ່ຄວາມແລ້ວ ແຕ່ບໍ່ສາມາດຕົກລົງກັນໄດ້ ຫຼື ຕົກລົງກັນໄດ້ສ່ວນໃດສ່ວນໜຶ່ງ ຫຼື ຕົກລົງກັນໄດ້ທັງໝົດ, ຕ້ອງເຮັດບົດບັນທຶກແລ້ວຄັດຕິກໄວ້ໃນສຳນວນຄະດີ. ຕົວນີ້ຖືວ່າເຫດຜົນທີ່ວ່າຕ້ອງ ກໍລະນີທີ່ວ່າເຮົາມີບັນຫາ ຫຼືວ່າຂໍ້ຂັດແຍ່ງເກີດຂຶ້ນ ເຮົາຕ້ອງດຳເນີນຕາມສາມຂັ້ນຕອນນັ້ນ ຖືວ່າມາດຕານີ້ໄດ້ລະບຸແຈ້ງ. ຖ້າຫາກວ່າເຮົາບໍ່ມີບົດບັນທຶກການໄກ່ເກ່ຍຈາກຂັ້ນພື້ນຖານມາ ຖືວ່າສານຈະບໍ່ຮັບເອົາຄຳຮ້ອງຟ້ອງມາພິຈາລະນາຢູ່ສານເລີຍເນາະ. ຕົວນີ້ຖືວ່າຈຳເປັນ ແລະ ເປັນສິ່ງທີ່ສຳຄັນນະ ສາມຢ່າງຕົວນີ້ ເຮົາຕ້ອງເຮັດກ່ອນ. ຖ້າເຮົາບໍ່ເຮັດ ຖືວ່າໄປຍື່ນຕໍ່ສານໃດສານໜຶ່ງ ໃນຂອບເຂດທົ່ວປະເທດນີ້ ຖືວ່າເພິ່ນຈະບໍ່ຮັບເອົາຄຳຮ້ອງຟ້ອງຂອງເຮົາມາພິຈາລະນາ. ໂຕນີ້ຖືວ່າເປັນຄຳແນະນຳໃຫ້ທາງບັນດາທ່ານທີ່ວ່າມີຈຸດປະສົງຈະຮ້ອງຟ້ອງຜູ້ອື່ນນັ້ນ ໃຫ້ມີສະຕິ ແລະ ຕ້ອງດຳເນີນສາມຂັ້ນຕອນໂຕນີ້ກ່ອນຈະໄປຊື້ຄຳຮ້ອງຟ້ອງຢູ່ສານມາຂຽນ. ໂຕນີ້ເພື່ອບໍ່ໃຫ້ເສຍເວລາຕໍ່ບັນດາທ່ານນະ. ໂຕນີ້ຖືວ່າເປັນບົດຮຽນອີກອັນໜຶ່ງທີ່ວ່າສຳຄັນ ແລະ ຈຳເປັນຕໍ່ບັນດາທ່ານຜູ້ທີ່ວ່າຍັງບໍ່ທັນຮູ້ເນາະ ຂັ້ນຕອນໃນການດຳເນີນຄະດີຂອງສານນັ້ນ ຕ້ອງນຳໄປເບິ່ງ ໄປສຶກສາລະອຽດກ່ອນເນາະ. ແລະ ສ່ວນລາຍລະອຽດໃນຂັ້ນຕອນການຂຽນຄຳຮ້ອງຟ້ອງນັ້ນ ຖືວ່າຂ້າພະເຈົ້າຈະອະທິບາຍໃນຄລິບຕໍ່ໄປເນາະ ນະ. ສະນັ້ນ ນະ ຝາກກົດຕິດຕາມ ຝາກກົດກະດິ່ງແຈ້ງເຕືອນ ເພື່ອບໍ່ໃຫ້ພາດຄລິບດີໆຈາກຊ່ອງກົດໝາຍລາວຂອງເຮົາເນາະ. ຂໍຂອບໃຈເນາະ.